ສະບາຍດີ, ຄລິບນີ້ຈະມາສອນວິທີການສະໝັກບັນຊີ Chain Option. ສຳລັບທ່ານໃດທີ່ມັກໃນການເທຣດຄຣິບໂຕ ຫຼືວ່າຢາກສຶກສາກ່ຽວກັບລະບົບການເທຣດຄຣິບໂຕ, ເຊິ່ງວິທີການສະໝັກແມ່ນກ່ອນອື່ນໃຫ້ທຸກຄົນກົດລິ້ງໃຕ້ຄລິບ ຊຶ່ງຂ້ອຍໄດ້ປັກໝຸດໄວ້ແລ້ວ. ຫຼັງຈາກທີ່ທຸກຄົນເຂົ້າມາໃນໜ້າຕ່າງສະໝັກ, ໃນຫ້ອງທີໜຶ່ງແມ່ນໃຫ້ທຸກຄົນໃສ່ບັນຊີ Gmail ຂອງທ່ານເນາະ ແລະ ໃນຫ້ອງທີສອງແມ່ນໃຫ້ທຸກຄົນໃສ່ລະຫັດຜ່ານ Gmail ຂອງທ່ານ. ໂອເຄ, ຫຼັງຈາກທີ່ທຸກຄົນໃສ່ລະຫັດຜ່ານກັບ Gmail ແລ້ວ, ໃນຫ້ອງທີສາມແມ່ນທຸກຄົນຕັ້ງ ID ຫຼືວ່າຊື່ຫຼິ້ນຂອງຕົວເອງ, ເຊິ່ງຊື່ປະກອບດ້ວຍຫົກຕົວອັກສອນ ຫຼືວ່າຕົວອັກສອນປະກອບຕົວເລກກໍໄດ້ເນາະ, ບໍ່ເປັນຫຍັງ. ຕົວຢ່າງມື້ນີ້ຂ້ອຍຊິໃສ່ເປັນ ABC999 ແບບນີ້. ໃນຫ້ອງສຸດທ້າຍ, ສຳລັບທ່ານໃດທີ່ກົດລິ້ງເຂົ້າມາ, ມັນກໍຈະຂຶ້ນແບບນີ້ອັດຕະໂນມັດເລີຍ, ເຮົາຈະບໍ່ໄດ້ປ່ຽນເນາະ. ແລະ ທ່ານໃດທີ່ບໍ່ຂຶ້ນກໍໃສ່ຕາມນີ້ເລີຍ, 0 ສອງໂຕ, F ສອງໂຕ, 8 ແລ້ວກະ 4 ນ້ອຍ, 0 ສອງໂຕ, F ສອງໂຕ, 8 ແລ້ວກະ 4 ນ້ອຍ. ຫຼັງຈາກທີ່ທຸກຄົນໃສ່ຂໍ້ມູນຄົບເປັນທີ່ຮຽບຮ້ອຍແລ້ວ, ກະໃຫ້ທຸກຄົນກົດໄປທີ່ Sign Up ເນາະ, ຖ້າເປັນພາສາລາວກໍຈະຂຽນຄຳວ່າລົງທະບຽນ. ຫຼັງຈາກນັ້ນລະບົບມັນຈະສົ່ງການຢືນຢັນໄປຫາ Gmail ທີ່ເຮົາສະໝັກບັນຊີ, ໃຫ້ທຸກຄົນໄປເປີດເນາະ, ໄປເປີດ Gmail ຂຶ້ນມາແລ້ວກົດຢືນຢັນຢູ່ໃນບັນຊີຂອງເຮົາ. ໂອເຄ, ໃນ Gmail ເຂົາເຈົ້າຈະສົ່ງມາປະມານນີ້ເນາະ, ກໍຄື Activate ປະມານນີ້. ແລ້ວໃຫ້ທຸກຄົນກົດເຂົ້າໄປເລີຍ ໂຕທີໜຶ່ງ. ຈາກນັ້ນໃຫ້ທຸກຄົນເລື່ອນລົງມາ ແລ້ວກໍກົດໄປທີ່ Confirm ກໍຄືຢືນຢັນ Gmail ຂອງເຮົາເນາະ. ໂອເຄ, ຫຼັງຈາກນັ້ນລະບົບມັນກໍຈະທຳການຢືນຢັນໃຫ້ເຮົາ. ຫຼັງຈາກທີ່ມັນຂຶ້ນເຄື່ອງໝາຍຕິກຖືກແບບນີ້ແລ້ວ, ເຮົາກໍກົດໄປທີ່ Login ເນາະ, ກໍຄືການເຂົ້າສູ່ລະບົບ. ໃຫ້ທຸກຄົນປ້ອນ Gmail ກັບລະຫັດຜ່ານທີ່ເຮົາສະໝັກບັນຊີຫວ່າງກີ້ນີ້ໃສ່. ໃນຫ້ອງທີໜຶ່ງແມ່ນໃສ່ Gmail ເນາະ ແລະ ໃນຫ້ອງທີສອງກໍຄືໃຫ້ທຸກຄົນໃສ່ລະຫັດຜ່ານ. ໂອເຄ, ຫຼັງຈາກທີ່ໃສ່ Gmail ກັບລະຫັດຜ່ານແລ້ວ, ໃຫ້ທຸກຄົນກົດໄປທີ່ Login ຫຼືວ່າເຂົ້າສູ່ລະບົບ. ແລະ ຕອນນີ້ການສະໝັກບັນຊີກໍສຳເລັດເປັນທີ່ຮຽບຮ້ອຍ. ສຳລັບທ່ານໃດທີ່ຢາກປ່ຽນພາສາ ກໍໃຫ້ທຸກຄົນກົດໄປທີ່ສາມຂີດເບື້ອງຊ້າຍມື ແລ້ວເລື່ອນລົງມາທີ່ Setting ໂຕລຸ່ມສຸດ ແລ້ວໂຕ Language ໃຫ້ທຸກຄົນປ່ຽນເປັນພາສາລາວ ຫຼືວ່າພາສາໄທ. ໂຕນີ້ສຳລັບທ່ານໃດທີ່ບໍ່ຖະໜັດພາສາອັງກິດເນາະ. ໂອເຄ, ຕອນນີ້ການສະໝັກບັນຊີ Chain Option ກໍສຳເລັດເປັນທີ່ຮຽບຮ້ອຍ. ຫຼັງຈາກທີ່ເຮົາສະໝັກບັນຊີແລ້ວ, ເຮົາກໍຕ້ອງໄດ້ເປີດລະຫັດ 2FA ເນາະ ເພື່ອໃຊ້ໃນການຖອນເງິນ ຫຼືວ່າເຮັດທຸລະກຳ ຫຼືວ່າການເທຣດຫຍັງຕ່າງໆຢູ່ໃນລະບົບ. ວິທີການເປີດ 2FA ກໍໃຫ້ທຸກຄົນກົດໄປທີ່ສາມຂີດເບື້ອງຊ້າຍມືຄືເກົ່ານະ, ກົດໄປທີ່ສາມຂີດເບື້ອງຊ້າຍມື. ຫຼັງຈາກນັ້ນໃຫ້ທຸກຄົນກົດໄປທີ່ຊື່ເນາະ, ຊື່ຂອງຕົວເອງຢູ່ບ່ອນຈັດການໂປຣໄຟນີ້. ໂອເຄ, ແລ້ວເລື່ອນລົງມາ, ເລື່ອນລົງມາລຸ່ມ, ຈະມີຄຳວ່າລະຫັດ 2FA ໃຫ້ທຸກຄົນກົດເປີດຕົວນີ້. ຫຼັງຈາກນັ້ນໃຫ້ທຸກຄົນ copy ເອົາລະຫັດສຳຮອງຕົວທີ່ເປັນພາສາອັງກິດນີ້ເນາະ, ກົດໃສ່ບ່ອນເຈ້ຍສອງໃບນີ້ແຫຼະ, ກົດ copy ໄປເລີຍ. ຫຼັງຈາກນັ້ນໃຫ້ທຸກຄົນໄປດາວໂຫຼດເອົາແອັບ Authy ຫຼືວ່າ Google Authenticator ເນາະ, ແອັບໃດກໍໄດ້ ແລ້ວສະໝັກໃຫ້ຮຽບຮ້ອຍ. ສຳລັບທ່ານໃດມີແລ້ວກໍບໍ່ຈຳເປັນຕ້ອງໄປດາວໂຫຼດຂຶ້ນໃໝ່. ແລ້ວໃຫ້ທຸກຄົນກົດໄປທີ່ໄມ້ບວກເນາະ ເພື່ອທຳການເພີ່ມບັນຊີ, ແລ້ວກົດໄປທີ່ Enter Setup Key. ແລ້ວໃນຫ້ອງທີໜຶ່ງແມ່ນໃຫ້ທຸກຄົນໃສ່ຊື່ຂອງຕົວເອງເນາະ, ໃສ່ຊື່ບັນຊີຂອງຕົວເອງ. ຕົວຢ່າງມື້ນີ້ຂ້ອຍຊິໃສ່ເປັນທົດລອງ. ແລະ ໃນຫ້ອງທີສອງແມ່ນໃຫ້ທຸກຄົນວາງລະຫັດສຳຮອງທີ່ເຮົາ copy ມາຈາກ Chain Option ຫວ່າງກີ້ນີ້ມາໃສ່. ຈາກນັ້ນໃຫ້ທຸກຄົນກົດໄປທີ່ Add ເນາະ ເພື່ອທຳການເພີ່ມບັນຊີ 2FA ຂອງເຮົາ. ແລະ ຕອນນີ້ເຮົາກໍໄດ້ບັນຊີ 2FA ມາແລ້ວ. ຫຼັງຈາກນັ້ນທຸກຄົນກັບໄປທີ່ໃນແອັບຂອງ Chain Option ອີກເທື່ອໜຶ່ງ. ໃນຫ້ອງລຸ່ມສຸດເນາະ ກໍຄືລະຫັດຜ່ານ ແມ່ນໃຫ້ທຸກຄົນໃສ່ລະຫັດ Gmail ຂອງເຮົາ. ແລະ ຫຼັງຈາກທີ່ໃສ່ລະຫັດຜ່ານແລ້ວ ໃຫ້ທຸກຄົນໄປ copy ລະຫັດ 2FA ເນາະ ຈາກແອັບ Google Authenticator ມາໃສ່ໃນຫ້ອງທີສອງ ກໍຄືຫ້ອງເທິງ ແລ້ວກົດເປີດໃຊ້ງານ. ໂອເຄ, ຕອນນີ້ການເປີດລະຫັດ 2FA ໃນ Chain Option ກໍສຳເລັດເປັນທີ່ຮຽບຮ້ອຍ. ຕອນນີ້ທຸກຄົນສາມາດເຕີມຖອນເງິນ ຫຼືວ່າສາມາດເທຣດ ຫຼືວ່າເຮັດທຸລະກຳຫຍັງຕ່າງໆໃນລະບົບ Chain Option ໄດ້ແລ້ວເນາະ. ໂອເຄ, ແລະ ຄລິບນີ້ກໍເປັນວິທີການສະໝັກບັນຊີ Chain Option ແລະ ກະວິທີການເປີດ 2FA ເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.